ສະບາຍດີທຸກຄົນ, ມື້ນີ້ພາມາສອນວິທີເບິ່ງລະຫັດຜ່ານຮອດສະປອດ ສຳລັບໃຜທີ່ຢາກເຊື່ອມຮອດສະປອດຈາກໝູ່ ແຕ່ບໍ່ຈື່ລະຫັດຜ່ານຂອງຕົວເອງ ຈະມີວິທີໃດແດ່ນັ້ນ ດຽວເຮົາມາເບິ່ງນຳກັນເລີຍ. ສຳລັບໃຜທີ່ຢາກເປີດຮອດສະປອດເນາະ ແຕ່ລືມລະຫັດຜ່ານ ນີ້ເລີຍ ກໍປັດຫົວຂຶ້ນມາແລ້ວກໍມາຄລິກຢູ່ທີ່ຮອດສະປອດ. ບາງເຄື່ອງກໍສາມາດຈ້ຳເຂົ້າໄປແລ້ວເດັ້ງເຂົ້າໄປທີ່ຕັ້ງຄ່າເລີຍ ຫຼືວ່າເຂົ້າໄປທີ່ຮອດສະປອດເລີຍ, ແຕ່ບາງເຄື່ອງກໍບໍ່ສາມາດເຮັດໄດ້. ສະນັ້ນເຮົາຕ້ອງເຂົ້າມາທີ່ຕັ້ງຄ່າ, ກົດເຂົ້າທີ່ຕັ້ງຄ່າ, ຫຼັງຈາກນັ້ນກໍເຂົ້າມາທີ່ຮອດສະປອດສ່ວນບຸກຄົນ. ເມື່ອເຮົາເຂົ້າມາຮອດສະປອດສ່ວນບຸກຄົນ ເຮົາກໍຈະເຫັນລະຫັດຜ່ານນີ້ເລີຍເນາະທຸກຄົນ. ເຮົາສາມາດປ່ຽນລະຫັດຜ່ານໃຫ້ຈື່ງ່າຍໆ. ບາງເຄື່ອງຮອດສະປອດກໍຈະໃຫ້ເປັນລະຫັດຕົວຍາກໆເນາະທຸກຄົນ, ບາງທີກໍຈະເປັນຕົວພາສາອັງກິດສັບກັບຕົວເລກ ເຮັດໃຫ້ເຮົາຈື່ຍາກ. ເຮົາປ່ຽນໄດ້ງ່າຍໆເລີຍ. ສຳລັບບາງເຄື່ອງທີ່ເຂົ້າມາ ບາງທີກໍຈະປິດໂຕນີ້ໄວ້ເນາະທຸກຄົນ, ລະຫັດໄວຟາຍນີ້. ບາງເຄື່ອງເຂົ້າມາກໍຈະເຫັນເປັນລະຫັດຜ່ານໂຊເລີຍ. ກຳນົດຈຳນວນຈຳກັດຂອງການເຊື່ອມໄວຟາຍຂອງເຮົາໄດ້ເນາະທຸກຄົນ, ນີ້ເລີຍ, ໃຊ້ມາກສຸດ ຫຼືວ່າໃຊ້ໜ້ອຍສຸດ. ເຮົາສາມາດປິດໄດ້. ມາຮອດນີ້ ວິດີໂອນີ້ກໍໄດ້ສິ້ນສຸດລົງແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ. ຂອບໃຈຫຼາຍ. ບາຍບາຍ.